ໃນຕອນເຊົ້າຂອງວັນທີ 30 ເດືອນມັງກອນ 2023 ນີ້ ຢູ່ທີ່ອາຄານແກ້ວໄມມະນີໂຊກໄຊ ເມືອງຄຳເກີດ ໄດ້ຈັດພິທີສະຫຼຸບຕີລາຄາຄືນວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ 5 ປີ ແຕ່ປີ 2016 ເຖິງ 2020 ໂດຍການເປັນປະທານຂອງທ່ານ ເພັດສະໄໝ ໄຊຍະທິຈັກ ກຳມະການພັກແຂວງ ເລຂາພັກເມືອງແກ້ວເມືອງຄຳເກີດ, ເປັນກຽດເຂົ້າຮ່ວມຂອງທ່ານ ວັນວິໄລ ແດນພູຫຼວງ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານຂັ້ນແຂວງ, ມີຄະນະຊຸກຍູ້ຂັ້ນແຂວງ, ຄະນະຮັບຜິດຊອບຂັ້ນເມືອງ, ຂັ້ນກຸ່ມ, ຕະຫຼອດຮອດການຈັດຕັ້ງບ້ານເຂົ້າຮ່ວມ. ທ່ານ ທອງໄຂ ຄຳມະວົງ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງຄຳເກີດ ໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ, ວຽກງານຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ໄລຍະ 5 ປີ ແລະ ທິດທາງແຜນການຮອດປີ 2025. ທ່ານໃຫ້ຮູ້ວ່າ ຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກສາມສ້າງ ແລະ ສະຫຼຸບຕີລາຄາຂະບວນການແຂ່ງຂັນຮັກຊາດ ແລະ ພັດທະນາ 5 ປີ. ເມືອງຄຳເກີດມີແປດເຂດພັດທະນາ, ມີ 62 ບ້ານ, ມີ 12,664 ຄອບຄົວ, ມີພົນລະເມືອງ 73,471 ຄົນ, ຍິງ 36,201 ຄົນ, ໄດ້ຮັບນາມມະຍົດປະກາດເປັນເມືອງພົ້ນທຸກ ແລະ ເມືອງຈົບຊັ້ນປະຖົມບຳລຸງ, ເມືອງສະຫະພັນແມ່ຍິງສາມດີ, ເມືອງສອງດີຫາດເປັນເຈົ້າ, ເມືອງຊາວໜຸ່ມສີບຸກ ແລະ ເມືອງຈົບຊັ້ນມັດທະຍົມຕົ້ນບຳລຸງ, ເມືອງສາທາລະນະສຸກແບບຢ່າງ ແລະ ເມືອງຍຸຕິຖ່າຍສະສາງ ແລະ ເມືອງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ. ວຽກງານສຶກສາອົບຮົມການເມືອງແນວຄິດ ໄດ້ນຳເອົາບັນດານິຕິກຳຕ່າງໆ ຂັ້ນສູນກາງ, ແຂວງ, ເມືອງ ຜັນຂະຫຍາຍເຜີຍແຜ່ໃຫ້ປະຊາຊົນບັນດາເຜົ່າໄດ້ 844 ຄັ້ງ, ມີຜູ້ເຂົ້າຮ່ວມ 33,588 ຄົນ, ຫັນພະນັກງານກໍ່ສ້າງຮາກຖານ ລົງກໍ່ສ້າງຮາກຖານການເມືອງ ຕິດພັນກັບການສ້າງພະນັກງານນຳພາຄຸ້ມຄອງ ເພື່ອກະກຽມໃສ່ກອງປະຊຸມສາມຂັ້ນ. ການສ້າງບ້ານໃຫຍ່ໃຫ້ມີສີສັນຕົວເມືອງນ້ອຍຢູ່ໃນຊົນນະບົດ ໄດ້ສຸມໃສ່ຍົກລະດັບຊີວິດການເປັນຢູ່ຂອງປະຊາຊົນທັງເຂດຕົວເມືອງ ແລະ ຊົນນະບົດໄປພ້ອມໆກັນ. ແຕ່ປີ 2016 ເຖິງ 2020 ແມ່ນໄດ້ກຳນົດບ້ານເປົ້າໝາຍ ເພື່ອສຸມໃສ່ສ້າງໃຫ້ເປັນລະບົບຕາມສີ່ເນື້ອໃນ ສີ່ຄາດໝາຍ ແລະ 16 ມາດຖານ. ຫຼາຍບ້ານແມ່ນໄດ້ຮັບການພັດທະນາທີ່ມີການຫັນປ່ຽນທີ່ຕັ້ງໜ້າ. ບ້ານທົ່ງແສນບັນລຸ 14 ມາດຖານ ທຽບໃສ່ປີ 2020 ໄດ້ເພີ່ມສາມມາດຖານ ແລະ ຍັງບໍ່ທັນບັນລຸສອງມາດຖານ ຄື ມາດຖານທີ 5 ບໍ່ມີພື້ນຖານການຜະລິດ ແລະ ການປຸງແຕ່ງສິນຄ້າທີ່ໝັ້ນຄົງ. ມາດຖານທີ 14 ການຄຸ້ມຄອງ, ປົກປັກຮັກສາ, ນຳໃຊ້ຊັບພະຍາກອນທຳມະຊາດ, ສິ່ງແວດລ້ອມທີ່ຍືນຍົງ. ບ້ານໜອງກອກບັນລຸ 13 ມາດຖານ, ຍັງບໍ່ບັນລຸສາມມາດຖານ ຄື ມາດຖານທີ 5 ບໍ່ມີພື້ນຖານການຜະລິດ ແລະ ການປຸງແຕ່ງສິນຄ້າທີ່ໝັ້ນຄົງ. ມາດຖານທີ 6 ບໍ່ມີຕະຫຼາດຖາວອນ. ມາດຖານທີ 15 ລາຍໄດ້ສະເລ່ຍບໍ່ບັນລຸ 7 ລ້ານກວ່າກີບຕໍ່ຄົນຕໍ່ປີ. ການແກ້ໄຂຄວາມທຸກຍາກທົ່ວເມືອງມີ 62 ບ້ານ, ມີ 12,664 ຄອບຄົວ, ມີບ້ານພົ້ນທຸກ 62 ບ້ານ, ຄອບຄົວທຸກຍາກທັງໝົດມີ 586 ຄອບຄົວ, ແກ້ໄຂໄດ້ຈຳນວນ 135 ຄອບຄົວ ເທົ່າກັບ 23.03 ສ່ວນຮ້ອຍ, ຍັງເຫຼືອ 451 ຄອບຄົວ, ກວມເອົາ 3.56 ສ່ວນຮ້ອຍຂອງຄອບຄົວທັງໝົດ, ທຽບໃສ່ໃນປີ 2016 ຄອບຄົວອະນາຖາ 14 ຄອບຄົວ. ການສ້າງຄອບຄົວ ແລະ ບ້ານພັດທະນາ ທົ່ວເມືອງມີຄອບຄົວພັດທະນາ 11,268 ຄອບຄົວ, ເພີ່ມຂຶ້ນ 1,478 ຄອບຄົວ, ກວມເອົາ 88.97 ສ່ວນຮ້ອຍ, ຄອບຄົວບໍ່ພັດທະນາກວມ 11.03 ສ່ວນຮ້ອຍ. ສ້າງບ້ານພັດທະນາໄດ້ 46 ບ້ານ, ກວມເອົາ 74.19 ສ່ວນຮ້ອຍ, ເພີ່ມຂຶ້ນສອງບ້ານ, ກວມເອົາ 3.22 ສ່ວນຮ້ອຍ. ການປະເມີນມາດຕະຖານສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານຕາມຫ້າດ້ານ 47 ຕົວຊີ້ບອກ. ເມືອງຄຳເກີດບັນລຸສາມດ້ານ ຄືດ້ານ 1 4 5 ຍັງຄ້າງສອງດ້ານຄື ດ້ານສອງ ການປົກຄອງ ແລະ ຄຸ້ມຄອງບໍລິຫານ ຕົວຊີ້ບອກທີ່ບໍ່ບັນລຸ. 2.3 ມີການຊຸກຍູ້ໃຫ້ມີການຈັດຕັ້ງການບໍລິການຜ່ານປະຕູດຽວຢ່າງໜ້ອຍໜຶ່ງແຫ່ງພາຍໃນເມືອງ. ດ້ານສາມ ເສດຖະກິດການເງິນ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຕົວຊີ້ບອກທີ່ບໍ່ບັນລຸ. 3.7 ມີຖານລາຍຮັບສາມາດສະໜອງລາຍຈ່າຍຕົ້ນຕໍ ຄືລາຍຈ່າຍບໍລິຫານປົກກະຕິຂອງອົງການປົກຄອງ ແລະ ບ້ານ, ລາຍຈ່າຍພັດທະນາໂຄງລ່າງພື້ນຖານທີ່ຂັ້ນເມືອງຮັບຜິດຊອບ, ມີງົບປະມານໃຊ້ຈ່າຍພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກຂອງເມືອງ, ມີເງິນແຮ່ສຸກເສີນຕາມນະໂຍບາຍຂອງກົດໝາຍງົບປະມານທີ່ໄດ້ກຳນົດໄວ້. 3.12 ປົກປັກຮັກສາປ່າສະຫງວນ, ນຳໃຊ້ປ່າຜະລິດ, ປ່າຊົມໃຊ້ຂອງບ້ານເມືອງໃຫ້ມີຄວາມຍືນຍົງ ແລະ ບໍ່ຖາງປ່າເພື່ອທຳການຜະລິດແບບເລື່ອນລອຍ, ປ້ອງກັນ ແລະ ກຳຈັດໄຟໄໝ້ລາມປ່າຢ່າງທັນການ, ບໍ່ຈູດຫຍ້າ ແລະ ຈູດເຟືອງໃນທົ່ງນາເພື່ອຮັກສານິເວດກະສິກຳ. 3.15 ເມືອງສຳເລັດການຮັບຮອງປະເມີນລາຄາທີ່ດິນບັນລຸ 100 ສ່ວນຮ້ອຍ. 3.18 ມີພື້ນຖານວັດຖຸເຕັກນິກຕະຫຼາດຊົນນະບົດ ໂດຍແມ່ນເມືອງເປັນຜູ້ຄຸ້ມຄອງຕາມມາດຕະຖານການອອກແບບຂະແໜງການທີ່ກ່ຽວຂ້ອງ, ການປະເມີນມາດຕະຖານສ້າງບ້ານເປັນຫົວໜ່ວຍພັດທະນາຕາມສີ່ດ້ານ 30 ຕົວຊີ້ບອກ, ບ້ານທີ່ບັນລຸສີ່ດ້ານກວມ 80 ສ່ວນຮ້ອຍຂຶ້ນໄປ ມີ 28 ບ້ານ ເທົ່າກັບ 45.16 ສ່ວນຮ້ອຍ, ບ້ານທີ່ບັນລຸສາມດ້ານກວມ 80 ສ່ວນຮ້ອຍຂຶ້ນໄປ ມີ 23 ບ້ານ ເທົ່າກັບ 37.09 ສ່ວນຮ້ອຍ, ບ້ານທີ່ບັນລຸສອງດ້ານກວມ 80 ສ່ວນຮ້ອຍຂຶ້ນໄປ ມີ 11 ບ້ານ ເທົ່າກັບ 17.74 ສ່ວນຮ້ອຍ. ການປະເມີນສອງບ້ານເປົ້າໝາຍສາມສ້າງຕາມສີ່ດ້ານ 30 ຕົວຊີ້ບອກ, ບ້ານໃຫຍ່ໜອງປອງບັນລຸສີ່ດ້ານ, ບ້ານໃຫຍ່ທົ່ງແສນບັນລຸສາມດ້ານ, ຍັງຄ້າງໜຶ່ງດ້ານຄືດ້ານສອງ ສົ່ງເສີມການຜະລິດເປັນສິນຄ້າ ແລະ ການບໍລິການຕິດພັນກັບການປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ຫຼັງຈາກນັ້ນ, ແຕ່ລະຂະແໜງການໄດ້ຂຶ້ນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບຢ່າງກົງໄປກົງມາ. ພ້ອມນັ້ນ, ທ່ານ ເພັດສະໄໝ ໄຊຍະທິຈັກ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງຄຳເກີດ ໄດ້ຂຶ້ນເຊື່ອມຊຶມບົດໂອ້ລົມຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ກອງປະຊຸມສະຫຼຸບຕີລາຄາວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວຽກງານພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ. ທ່ານ ບຸນຍົມ ຫຼວງບຸນມາ ຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຕົກລົງຖອນພະນັກງານກໍ່ສ້າງຮາກຖານການເມືອງປີ 2022 ແລະ ແຕ່ງຕັ້ງພະນັກງານກໍ່ສ້າງຮາກຖານການເມືອງປີ 2023.